ບາຍດີ, ມື້ນີ້ເຮົາຈະມາເຮັດຄລິບຕອບຄຳຖາມອີກຄລິບໜຶ່ງເນາະ ທີ່ເພິ່ນບອກໃຫ້ເຮົາສອນກ່ຽວກັບການຊອກຫາປີ, ເດືອນ ແລ້ວກໍມື້ເນາະ ໂດຍທີ່ເຮົາຮູ້ແຕ່ຫຍັງ ຄືວັນທີ່ເລີ່ມຕົ້ນ ຫຼືວ່າວັນເກີດຕົວເອງ ແບບນີ້ເນາະ ຕົວຢ່າງ. ແລ້ວຫ້ອງຕໍ່ມາທີ່ເຮົາຕ້ອງການຕ້ອງມີເນາະ ກໍຄືຫຍັງ ວັນທີປັດຈຸບັນ ຫຼືວ່າວັນທີສິ້ນສຸດກໍໄດ້ເນາະ, ວັນທີສິ້ນສຸດຂອງການເຂົ້າວຽກບໍ ເຮັດວຽກແບບນີ້ ຫຼືວ່າເຮົາຈະຊອກຫາເປັນອາຍຸຂອງເຮົາເອງ ກໍເອົາເປັນວັນທີປັດຈຸບັນເນາະ ໃສ່ຫ້ອງນີ້ໄວ້. ສູດທີ່ໃຊ້ເນາະ ແມ່ນເຮົາຈະໃຊ້ສູດຫຍັງ? ເຮົາໃຊ້ສູດ DATEDIFF ເນາະ DATE ເນາະ. ສູດ DATEDIFF ຈະເປັນຟັງຊັນເສີມເນາະ ຫຼືວ່າຟັງຊັນເຊື່ອງຢູ່ໃນ Excel ກໍຄືຫຍັງ? Date ຂຽນ Date ທຳມະດາເນາະ ແລ້ວກໍຂຽນຫຍັງ? D ໃສ່ອີກຕົວໜຶ່ງ ແລ້ວກໍ IF ເປີດວົງເລັບເນາະ, ເປີດວົງເລັບແລ້ວມັນຈະຕ້ອງການຫຍັງ? ມັນຖາມ ມັນບໍ່ສະແດງຄ່າໃຫ້ແມ່ນບໍ່? ຕົວທີໜຶ່ງໃຫ້ເອົາວັນທີເລີ່ມຕົ້ນ ຫຼືວ່າວັນທີເຮົາເຂົ້າວຽກ ຫຼືວ່າວັນເກີດຂອງເຮົາ. ຫຼັງຈາກນັ້ນໃສ່ໝາຍຈຸດ ແລ້ວໃຫ້ໄປເລືອກເອົາວັນທີປັດຈຸບັນ ຫຼືວັນທີສິ້ນສຸດຂອງການເຂົ້າເຮັດວຽກ ແລ້ວກໍຈຸດເນາະ. ແລ້ວຕົວນີ້ເຮົາຢາກໄດ້ເປັນຫຍັງ? ມື້ນີ້ມັນຖາມວ່າຕົວທີສາມເນາະ, ຫຼັງຈາກຈຸດ ດຽວເຮົາຊູມໄປເບິ່ງ. ຫຼັງຈາກຈຸດຕົວນີ້ເນາະ ມັນຈະຖາມວ່າເຮົາຕ້ອງການຄົ້ນຫາຫຍັງ ຫຼືວ່າຊອກຫາຄ່າຫຍັງ? ເປີດເຄື່ອງໝາຍຂີດຄູ່ ແລ້ວຫຍັງ? ຖ້າຢາກໄດ້ເປັນປີ ໃຫ້ຂຽນຕົວ Y ແລ້ວອັດວົງຢືມ Enter ເນາະ. ນີ້ຈະໄດ້ 22 ປີ ແບບນີ້. ສູດມາຢູ່ຂ້າງເດີ ເຮົາຈະໂຊໃຫ້ເບິ່ງ. ສ່ວນເຮົາຢາກໄດ້ເປັນເດືອນກໍເຮັດຄືກັນເນາະ, ຂຽນ DATEDIFF ຄືເກົ່າ DATEDIF ເປີດວົງເລັບ ເອົາວັນທີເລີ່ມຕົ້ນ ຈຸດ ແລ້ວໃຫ້ໄປຕິກເອົາວັນທີປັດຈຸບັນ ຈຸດ ຢາກໄດ້ເດືອນ ເປີດຂີດຄູ່ ຕາມດ້ວຍຕົວ M M ນ້ອຍ M ໃຫຍ່ກໍໄດ້ເນາະ, ປິດຂີດຄູ່ ຈະໄດ້ເດືອນ. ສ່ວນມື້ກໍໃຫ້ເຮັດຄືກັນເນາະ, ຄືຫຍັງ? ເທົ່າໄປ DATEDIF DATEDIF ເອົາວັນທີປັດຈຸບັນ ຈຸດ ເອົາວັນທີສິ້ນສຸດ ຈຸດ ແລ້ວກໍຫຍັງ? ໃຫ້ເປີດຂີດຄູ່ຕາມດ້ວຍຕົວ D ເນາະ, ປິດຂີດຄູ່ ອັດວົງເລັບ Enter ຈະໄດ້ແບບນີ້. ຫຼັງໄດ້ແບບນີ້ເນາະ ໃຫ້ເຮົາເອົາສູດຕົວນີ້ໄປປະຍຸກໃຊ້ຕໍ່ເນາະ, ກໍມີຫຼາຍຢ່າງເນາະ, ສູດພວກນີ້ມີປະໂຫຍດຫຼາຍຢ່າງເນາະ DATEDIFF ເອົາໄປປະຍຸກໃຊ້ຕໍ່ເນາະ. ສຳລັບຄລິບນີ້ເຮົາກໍຂໍຈົບພຽງເທົ່ານີ້.